ປາ ປາກົດແບບມັນໆ ບໍ່ໄດ້ຫັກອີ່ຫຍັງເລີຍ. ມີເຫຍື່ອນຳບໍ່? ສະບາຍດີເນາະທຸກຄົນ ສະບາຍດີອ້າຍເອື້ອຍນ້ອງນຸ່ງທຸກຄົນເນາະ. ອັນນີ້ເຮົາກໍມາໃສ່ເບັດ ເຮົາກໍຊິຢາມລາງນີ້ເລີຍເນາະ. ຖືກປາດຸກຮຽບຮ້ອຍແລ້ວເນາະ. ລາງນັ້ນກໍຖືກແລ້ວເນາະທຸກຄົນ ດຽວເຮົາສຽບໄວ້ກ່ອນ ຖ້າເອົາແຍງມາໃສ່ກ່ອນ. ໂອ້ ປາດຸກໃຫຍ່. ເຮົາມາໃສ່ເບັດທ່ຽວຕອນກາງເວັນເນາະ ກາງເວັນ ບໍ່ແມ່ນກາງຄືນ. ຕ້ອງເອົາອັນໃສ່ມາໃສ່ນະ. ຄັບພີ່ຊາຍ ໄດ້ເລີຍຄັບພີ່ຊາຍ. ໄດ້ເປັນຜູ້ຊາຍເລີຍ. ເຮົາກໍຊິຮື້ມາແລ້ວເນາະທຸກຄົນ ປາທີ່ເຮົາໄດ້ຕອນຊ່ວງເຊົ້າໆ ເຮົາກໍເກັບໄວ້ແລ້ວ. ກະໂຫຼກະຫຼອດອາທິດນີ້ນະ ປາດຸກຫຼາຍແທ້. ກູເຈົ້າປົດເອົາປາດຸກອີກຊະ ຫຼືກິນ ປົດເອົາປາດຸກ. ໂອ້ເນາະ ນີ້ ປາຖືກສອງໂຕແລ້ວເນາະ ເອົາໃສ່ມັນໂອ້ນ ສອງສາມໂຕແລ້ວພຸ້ນ. ສາມໂຕແລ້ວທຸກຄົນ ຖືກລຽນເລີຍເນາະ. ເຮົາກໍຮື້ມາແລ້ວ ມັນຄ່ຳ ຕອນນັ້ນຖືເບັດຫຼາຍ ເພາະນ້ອງບໍ່ໄດ້ຖ່າຍໃຫ້ເບິ່ງ. ໄດ້ລະ. ຈັ່ງຂອດຄັກແທ້ວ່າ. ນີ້ ໄດ້ສາມໂຕ ເປັນປາກັງນ້ອຍເນາະ. ທຸກຄົນ ປາຄໍເນາະ ປາຄໍໃຫຍ່. ດຽວເຮົາຢາມລາງຕໍ່ໄປເນາະ. ໂອ້ ໄດ້ເລີຍ ລອງມາເອົາລະແມ່ ໂອ້ ບຸນດີ. ມາທຸກຄົນ. ບໍ່ທ່ານະ ຂ້ອຍບໍ່ໄດ້ຢາມເບັດ ດຽວໂອນຫຼາຍໆ. ມາເນາະ ມາປາຕົວປົດເອົາເນາະ ຕົວງ່າຍໆ. ເອົາຊິເປີດ. ນີ້ ກ້ອນນີ້ ກ້ອນ. ເລີ່ມຫຼາຍແລ້ວເບັດ ກູກໍມາເນາະ. ດຽວເຮົາກໍຖອກປາລົງໃສ່ກະຊາມກ່ອນ ດຽວມາເບິ່ງວ່າມັນຊິໄດ້ສ່ຳໃດ ໃສ່ເບັດນີ້ ເຮົາກໍເອົາໄປປີ້ງກິນແນ່ເນາະ. ມາເບິ່ງວ່າມັນຊິໄດ້ສ່ຳໃດເນາະ. ເຫຍື່ອນີ້ມີສາມໂຕ. ເຫຍື່ອໂຕໃຫຍ່ໄດ້ສອງໂຕ. ປາເຮົາໃສ່ເບັດໃນມື້ນີ້ເນາະ ໄດ້ຫຼາຍເຕີບ ມີຢຽນນຳ ຢຽນກໍໄດ້ສາມໂຕເນາະ ມີໂຕນ້ອຍນຳນີ້. ຄົນ ດຽວເຮົາເອົາປາໂຕນີ້ແຍກກ່ອນ ຊິເສຍກ່ອນ ເອົາຢຽນໃສ່ແຍງໄວ້ກ່ອນເນາະ. ຢຽນ ຢຽນ ໄດ້ຫຼາຍເຕີບ ໃສ່ເບັດ. ເບັດນີ້ກະໄປວົນຍັງນຳ. ໂອ້ ຍັງ ປາມີທັງໂຕຕາຍໂຕບໍ່ຕາຍເນາະທຸກຄົນ ໂຕບໍ່ຕາຍກໍມີ ປາດຸກກໍມີ. ມາທຸກຄົນ ມື້ນີ້ກໍເຮົາກໍຊິຖອກປາຕ້ອນກ່ອນ ປາເຂັງທັງໝົດເນາະທຸກຄົນ ປາເຂັງຕ້ອນທີ່ວ່າເຂົາເວະຢາມມາ ມື້ດຽວກັບເຮົາໃສ່ເບັດນີ້ນະ. ເປັດຢູ່ຊົນນະ. ເປັດນະ ຕາຍມັນລະປາ ເກົ້າສິບໂຕ. ໂອ້ ທຸກຄົນ ປາໄດ້ຫຼາຍໜຶ່ງເນາະ ປາຕ້ອນພຸ້ນ ມີແຕ່ໂຕປາເນາະ ແລ້ວກໍມີໂຕຢູ່ໃນກະຊາມອີກເນາະ. ຢູ່ໃນກະຊາມແຮງຫຼາຍ ຄື ນັ້ນປານຳມັນ ປານຳມັນນະ ເປັນ 10 ໂລ 10 ປາຍໂລພຸ້ນບໍ. ເບະລາວກຳລັງເລືອກປາເນາະ ມີປາເຂັງກັບປາຂາວສ່ວນຫຼາຍ ມັນບໍ່ມີປາຫຍັງດອກ ມີແຕ່ເຮັດປາແດກ ແລ້ວມັນຫຼາຍເກີນເລີຍ. ໂອ້ ເປັນ 10 ໂລ ມີປາກົດປົນນຳ 10 ໂລປາ. ປານະ ປາກົດແບບມັນໆ ບໍ່ໄດ້ຫັກອີ່ຫຍັງເລີຍ. ເປັດໄກ່ ຫາປວກໃຫ້ໄກ່ໃຫ້ເຮົາຈັກໜ້ອຍ ໄກ່ນ້ອຍອອກລະແປດໂຕເລີຍ. ຂັງ ຫວານແລ້ວພໍດຳພໍດີລະ ຢ່າແມ່ມັນອອກຖົງແຕ່ມັນ ມັນຫັນມາແລ້ງເອົາອອກ ຖ້າເອົາໄກ່ຊິ ໄກ່ ໄກ່ວ່າແມ່ມັນນະ ຫວານໃຫ້ອອກຖົງ ໄກ່ເຮົາ ໂຕນັ້ນໃຫຍ່ລະ ເຮຍລະໂຕນັ້ນ ຈ້ຳປາ ຈ້ຳກັບປັນນັ້ນລະເຮຍ. ໂຕໂລເຮຍນີ້ ມັນເອົາເວົ້າຄືເດ້ ໂຕຢູ່ເບິ່ງນີ້ນະ ດີນີ້ລະ ປັກບໍ່ໄດ້ພັກຮຽນອີກ ໝູ່ເຮົາວຽກເຂົ້າຢູ່ດຽວບໍ່ມີບໍ່ໄດ້ ເບິ່ງນີ້ຄືມັນເວົ້າ ວຽກເຮົາມັນອາຍເຮົາເດ້ ເຮົາຢາກໃຫ້ມັນແລ້ວ ເຮົາເວົ້າມາໃຊ້ວິດ ຄືມັນເວົ້າເລື້ອຍໆນະ. ເລືອກປາຫຍັງແດ່ເວີຍ? ປາເຂັງ. ເລືອກປາເຂັງອອກ. ເລືອກປາເຂັງ ໜຶ້ງຕາກແດດເນາະ. ໜຶ້ງຕາກແດດຄືເຂົາປາແດງຫັ້ນບໍ? ປາຂາວເຮັດປາແດງມັນສະບາຍ. ເຮົາຢາມມາຕໍ່ໄປ.